ສະບາຍດີ ສະບາຍດີເດີ ມື້ນີ້ແດດຮ້ອນອົບເອົ້າເນາະ ຄິດເລີຍ ກຽມຂອງ ອັນນີ້ເປັນໂຮງແຮມແລນມາກເດ້ ໂຮງແຮມແລນມາກ ອັນນີ້ມັນເປັນຄັນຄູກັນນ້ຳເນາະ ຄັນຄູກັນນ້ຳ ຕາຝັ່ງເຈື່ອນ. ດຽວຊິພາທຸກທ່ານໄປເບິ່ງເນາະ ແຕ່ວ່າມັນ ສູງເຕີບເນາະ. ຕາຝັ່ງເຈື່ອນ ຄັນຄູກັນນ້ຳ ດຽວກັນເນາະ. ກ່ອນຍາມຝົນ ນ້ຳຂຶ້ນແລ້ວມັນຈະຂຶ້ນສູງເນາະ ແຖວນີ້ມັນຈະເປັນບ່ອນໂຄ້ງ. ໂຄ້ງແລ້ວນ້ຳຈະຊັດມາທາງນີ້. ອັນນັ້ນຝັ່ງໄທເນາະ ເຂົາເຈົ້າກຳລັງຫຼິ້ນເຕັມທີ່ນະ. ອັນນັ້ນ ຍາມຮ້ອນນະ ເຂົາເຈົ້າມາຫຼິ້ນ ໄທ ຂີ່ເຮືອຫຼິ້ນ. ສາມາດຍ່າງໄປນັ່ງຫຼິ້ນຢູ່ລຸ່ມກໍໄດ້ນະ ມັນເປັນຕາຝັ່ງເຈື່ອນ ເຂົາເທຫີນມາ ເທໃສ່. ນັ່ງຫຼິ້ນເຢັນໆ ຮູ້ສຶກວ່າຮ້ອນ ຄືຄວາມຮ້ອນ ຍາມແລງສ່ຳນີ້ກໍຍັງຮ້ອນ. ອັນນີ້ມັນເປັນທ່າເຮືອ ທ່າເຮືອເກົ່າ ທ່າເຮືອຫຼັກ 4 ທ່າເຮືອຫຼັກ 4. ເຫຼືອເປັນອະນຸສອນແລ້ວນະ ທ່າເຮືອ. ໂອ້ ອັນນີ້ໄປບໍ່ໄດ້ນະ ນີ້ໄປບໍ່ໄດ້ ດຽວຊິຫານັ້ນກ່ອນ. ອັນນີ້ໜ້າຈະເຮັດເປັນສະຖານທີ່ຍ່າງຫຼິ້ນອີກຈຸດໜຶ່ງ ເພາະວ່າມັນເຮັດເປັນອັນນັ້ນ ຂອບທາງ. ເມື່ອກີ້ມາແຕ່ຈຸດພຸ້ນ. ເຂົາເຮັດເປັນຂອບທາງ. ເປັນທີ່ຍ່າງຫຼິ້ນພັກຜ່ອນຍາມແລງ. ດຽວຈະພາທຸກທ່ານຍ່າງໄປຕໍ່ເບິ່ງວ່າຈະຮອດໃສນະ ສຸດໃສ. ອັນນີ້ໜ້າຈະຊິປູຢາງບໍ່ ຫຼືວ່າເທຄອນກຣີດເນາະ. ປູຢາງຊະກ່ອນ. ອັນນີ້ເປັນຂອບທາງ. ອັນນີ້ຄົນງານເຂົາຍັງຢູ່ ໜ້າຈະປູອັສຟານ. ຕົງນີ້ເຂົາຍັງປູຂອບທາງ ຍັງບໍ່ໄດ້ ກໍເປັນອີກຈຸດໜຶ່ງທີ່ຈະເປັນທີ່ພັກຜ່ອນຍາມເຢັນ ຫຼືວ່າ ພວກຄູກັນນ້ຳນີ້ມັນຈະມາເຕັມ ໃນບ້ານສີໄຄ ມາແຕ່ບ້ານສີໄຄພຸ້ນມາ. ຂອບນີ້ຍັງເຮັດບໍ່ແລ້ວ. ບ່ອນນີ້ເທຄອນກຣີດເລີຍ. ລູກຊາຍຈົນວ່າ ໂອ້ ໄປຍ່າງຢູ່ແຄມຂອງ ແລ້ວແມ່ຍ່າງຊ້າໆ. ອັນນີ້ ມາຈີນແລ້ວຍ່າງເບິ່ງໄວ ໆ. ອັນນີ້ເຮັດເປັນຂັ້ນເນາະ ນັ່ງພັກຜ່ອນຍາມແລງກໍສະດວກສະບາຍຢູ່ນະ. ພຸ້ນ ໄປວ່າໄກໆພຸ້ນແຫຼະ ໜ້າຈະຮອດແຖວພຸ້ນແຫຼະ ອັນ ບໍ່ໂອພຸ້ນແຫຼະເນາະ ກາຍບໍ່ໂອຫຼືວ່າ ເພາະວ່າເຫັນອັນຍາວຢຽດໄປພຸ້ນເລີຍ. ທີ່ພັກຜ່ອນຍາມແລງ ຍາມອັນນີ້ເນາະ. ຕໍ່ໄປອາດຈະເປັນຂາຍເຄື່ອງຕອນແລງ ປະມານນີ້ເນາະ. ເທຄອນກຣີດໃສ່ຢ່າງດີເລີຍ. ດຽວຈະພາທຸກທ່ານໄປພຸ້ນເລີຍເນາະ. ກຳລັງກໍ່ສ້າງ ເທຂອບທາງ. ຈຸດທີ່ຢຽບລະອຽດແລ້ວມາຮອດ. ໜ້າຈະຮອດບໍ່ໂອ. ມາສຸດນີ້ບໍ່ຮູ້ວ່າຊິໄປໄດ້ບໍ່. ໜ້າຈະໄປບໍ່ໄດ້ ຈະຫາທາງອອກກັບໄປທາງໃຫຍ່ ໄປທາງໃຫຍ່ແລ້ວຈັ່ງກັບເຂົ້າມາ. ນີ້ໄປບໍ່ໄດ້ນະເນາະ ສຸດແຕ່ນີ້ນະ. ແຖວນີ້ ແຖວປະຕູນ້ຳ ໄປບໍ່ໄດ້ນະ ສຸດຮອດພີ້ ໄປພຸ້ນໄກໆ. ດຽວອອກໄປນອກທາງ ໄປທາງໃຫຍ່ລະຈັ່ງກັບເຂົ້າມານະ. ອັນນີ້ກໍຈຸດທີສາມເນາະ ຕອນທີສາມນີ້ ເມື່ອກີ້ມາລົດຈົກ ເຂົາເຈົ້າເຮັດບ່ອນອັນທຽບທ່າເຮືອນຳເນາະ. ດຽວຈະພາທຸກທ່ານໄປພຸ້ນ ໄປສຸດພຸ້ນເລີຍ ລະຫວ່າງຮອດໃສເນາະ. ອັນນີ້ກໍເລີ່ມຢຽບເວດສະຄອນ. ບໍ່ຮູ້ວ່າຕອນນີ້ຢູ່ແຖວ ຢູ່ບ້ານໃດ. ກໍຖືວ່າແຕ່ລະປີມັນກະທີ່ວ່າໜັກໆ ນ້ຳຂຶ້ນຫຼາຍ ມັນຈະ ສ່ວນຫຼາຍຈະລົ້ນແຖວນີ້ ນ້ຳຈະລົ້ນແຖວນີ້. ນີ້ມັນກໍເປັນບ່ອນໂຄ້ງນ້ຳອີກ ມັນຈະຊອກນະ. ດຽວຈະພາໄປທາງໄປໄຫນ. ອັນນີ້ຍັງຊິຢຽບມີສ່ຳ ເພາະວ່າທີ່ກາຍເມື່ອກີ້ເນາະ ກໍຢຽບເປັນອັນເປັນສະຄອບ. ຊິໃສ່ເວສະຄອບຕື່ມ. ດຽວນີ້ເຮົາກໍຢຽບເອົາຊັ້ນດິນດານ ດິນໜຽວ. ອັນນີ້ກຳລັງຂົນຂຽວເລີຍ ຂົນຂຽວເທຂອບ. ຍັງໄປອີກໄກນະ ແຕ່ຄລິບນີ້ຂໍຈົບເທົ່ານີ້ກ່ອນເດີ.